ສະບາຍດີເນາະ, ມື້ນີ້ຈະມາສອນເຮັດວົງມົນທີ່ມີຕົວເລກເນາະ ປິ່ນໃນລັກສະນະນີ້ເນາະ, ໃນລັກສະນະນີ້. ເຮົາຈະມາເລີ່ມສ້າງກັນເລີຍເນາະ. ກ່ອນອື່ນກໍໃຫ້ເປີດໂປຣແກຣມຂຶ້ນມາກ່ອນເນາະ, ຈະເປັນໂປຣແກຣມ After Effects ເນາະ, ລຸ້ນໃດກໍໄດ້ເນາະ After Effects. ຫຼືຕົວນີ້ຈະໃຊ້ After Effects ອັນນີ້ເນາະ 2018 ເນາະ. ໃຫ້ເລືອກທີ່ Composition ເນາະ, ໃຫ້ກົດ New ສ້າງຂຶ້ນມາໃໝ່, ແລ້ວກໍໃຫ້ປ່ຽນຊື່ເນາະ ຕາມເຮົາຕ້ອງການເນາະ, ຈະໃສ່ຊື່ເທສຕົວນີ້ ແລ້ວກໍໃສ່ຂໍ້ມູນຕາມນີ້ເນາະ, ໃສ່ຕົວນີ້ເປັນນາທີ ເປັນຊົ່ວໂມງເນາະ, ແລ້ວກົດໂອເຄໄປ. ຈະເຫັນຕົວນີ້ເນາະ. ຫຼັງຈາກນັ້ນໃຫ້ເຮົາມາຄລິກຂວາ ແລ້ວເລືອກ Solid ເນາະ, ໄປສ້າງ Solid ໃຫ້ຕັ້ງຊື່ກໍໄດ້ເນາະ, Solid ຕາມຊື່ທີ່ເຮົາຕ້ອງການ. ຈະໃສ່ຊື່ຕົວນີ້ໄປເລີຍ, ຕົວນີ້ Background ເລືອກເອົາເປັນສີຂາວເລີຍເນາະ, ແລ້ວຕິກໂອເຄເຂົ້າມາໃນລັກສະນະນີ້, ແລ້ວໃຫ້ຄລິກບໍ່ໃຫ້ມັນຢູ່ໃນລັກສະນະນີ້ເນາະ. ໃຫ້ຄລິກມາຢູ່ທາງນີ້ ແລ້ວໃຫ້ມາຄລິກເມັນຢູ່ບ່ອນນີ້, ໃຫ້ມາເລືອກທີ່ Ellipse Tool ເນາະ, ແລ້ວໃຫ້ດັບເບິນຄລິກຕົວນີ້, ຈະປາກົດໃນໜ້າຕາແນວນີ້ຂຶ້ນມາເນາະ. ຫຼັງຈາກນັ້ນໃຫ້ມາເລືອກທີ່ Ellipse One ເນາະ, ເຮົາຈະເຫັນເນາະ Ellipse ເລກ 1 ຢູ່ນີ້, ແລ້ວໃຫ້ມາປິດ Background, ຕິກປິດຕົວນີ້ເລີຍເນາະ, ຕິກ Background ຕົວນີ້ອອກ, ແລ້ວໃຫ້ມາເຂົ້າທີ່ Stroke ເນາະ, ມາເລືອກສີຕາມທີ່ເຮົາຕ້ອງການເນາະ. ຕົວນີ້ ຫຼັງຈາກນັ້ນໃຫ້ເຂົ້າມາທີ່ນີ້ເນາະ, Ellipse Path One ນີ້ເນາະ, ແລ້ວໃຫ້ປິດລູກໂສ້ຕົວນີ້, ເຮົາຈະມາປັບຂະໜາດໃຫ້ມັນນ້ອຍ ເປັນ 600 ເນາະ. ຕົວນີ້ກໍໃສ່ 600 ກົດ Enter ໄປ ກໍຈະແມ່ນໃນລັກສະນະນີ້. ແລ້ວເລື່ອນຂຶ້ນມາເບິ່ງຕົວນີ້ເນາະ, ເຮົາຈະມາເລື່ອນບ່ອນນີ້ຂຶ້ນໄປເນາະ, ຈະໃສ່ຕົວເລກໃສ່ນີ້ເລີຍເນາະ ເປັນ 60 ເນາະ, ຈະປາກົດໃນລັກສະນະນີ້ເນາະ, ປາກົດໃນລັກສະນະນີ້. ເມື່ອເຮົາສ້າງເປັນວົງມົນແນວນີ້ຂຶ້ນມາແລ້ວເນາະ, ເປັນວົງມົນແນວນີ້ຂຶ້ນມາແລ້ວ, ເຮົາຈະໄປໃສ່ຕົວນີ້ເນາະ, ໃຫ້ມາບ່ອນນີ້ເນາະ, ຈະເລື່ອນຂຶ້ນມາເທິງພີ້ເນາະ, ໃຫ້ມັນຕິດຢູ່ບ່ອນນີ້, ຈະປາກົດໜ້າຕານີ້, ໃຫ້ເລືອກຕົວນີ້ Trim Path ເນາະ, ຕົວນີ້ເນາະ, Trim Path ເນາະ, ໃຫ້ເລືອກຕົວນີ້ຂຶ້ນມາ ກໍຈະປາກົດໜ້າຕາຂອງຕົວນີ້ເນາະ, Trim Path One ເນາະ. ເຮົາຈະມາເບິ່ງຕົວນີ້ເນາະ, ຈະມາເບິ່ງຕົວນີ້, ໃຫ້ມາເລືອກທີ່ຕົວນີ້ເນາະ, ອັນນີ້ ໃສ່ທັງກົກເລີຍເນາະ, ຈະລົດ Opacity ມັນລົງເປັນ 0 ໃຫ້ເລື່ອນຕົວນີ້ມາຕາມຄວາມຕ້ອງການຂອງເຮົາ, ແລ້ວກໍໃຫ້ເລື່ອນຕົວນີ້ຂຶ້ນມາເປັນລັກສະນະນີ້ເນາະ. ເຮົາຈະມາລັນເບິ່ງເນາະ, ຈະປາກົດໃນລັກສະນະນີ້ເນາະ, ປາກົດໃນລັກສະນະນີ້ຂຶ້ນມາ. ບາດນີ້ເຮົາຈະເອົາຕົວໜັງສືມາໃສ່ເນາະ, ເປັນ 100% ເນາະ, ເຮົາຈະເຮັດໃຫ້ເປັນ 100% ຕິກລົງມາ, ເຮົາໃຫ້ມັນເລືອກທີ່ New ຂວາ New ມັນຕິດແຕັກເນາະ, ແລ້ວພິມຕົວໜັງສືໃສ່ເນາະ 100% 100%. ຫຼັງຈາກນັ້ນໃຫ້ເລື່ອນຕົວນີ້ມາຢູ່ໃຈກາງຂອງມັນເລີຍເນາະ, ຢູ່ໃຈກາງຂອງມັນ ຫຼືວ່າເຮົາບໍ່ຢາກໃຫ້ຢູ່ໃຈກາງກໍໄດ້ເນາະ, ເຮົາຢາກໃຫ້ມັນຢູ່ໃສກໍໄດ້, ແຕ່ວ່າເພື່ອຄວາມສວຍງາມເນາະ ເອົາໄວ້ກາງໆນີ້. ຫຼັງຈາກ ຈາກທີ່ເຮົາເອົາຕົວເລກມາໃສ່ຢູ່ນີ້ແລ້ວເນາະ, ເຮົາຈະເຮັດຈັ່ງໃດໃຫ້ຕົວເລກນີ້ມັນປິ່ນນຳເສັ້ນຂອບຕົວນີ້ ເສັ້ນຂອບຕົວນີ້ເນາະ, ໃຫ້ມັນປິ່ນນຳເສັ້ນຂອບຕົວນີ້. ໃຫ້ເຮົາມາຄລິກໃສ່ຕົວນີ້ ແລ້ວກົດຕົວ U ເນາະ, ຈະປາກົດໜ້າຕາຕົວນີ້ຂຶ້ນມາແລ້ວ ເຂົ້າມາທີ່ແທັກຂອງເຮົາເນາະ, ເຂົ້າມາບ່ອນນີ້ ຂໍ້ຄວາມເນາະ, ເຂົ້າມາແທັກບ່ອນນີ້ ແລ້ວກົດທີ່ Alternate ເນາະ, ແລ້ວໃຫ້ກົດທີ່ຕົວນີ້ ຈະເປັນໃນລັກສະນະນີ້. ຫຼັງຈາກນັ້ນໃຫ້ເຮົາມາເລືອກໃສ່ບ່ອນນີ້ ເລື່ອນລົງມາເນາະ, ໃສ່ບ່ອນ End ນີ້ເນາະ, ມາໃສ່ບ່ອນ End ນີ້ກໍຈະປາກົດໜ້າຕາແນວນີ້ເນາະ, ຈະປາກົດໜ້າຕາແນວນີ້ຂຶ້ນມາ ຈະເປັນຕົວເລກໃນລັກສະນະນີ້ເນາະ, ຈະເປັນຕົວເລກໃນລັກສະນະນີ້. ມັນຍັງບໍ່ມີເປີເຊັນເນາະ, ໃຫ້ເຮົາມາຂຽນໃສ່ບ່ອນນີ້ກ່ອນເນາະ, ຂຽນຄຳວ່າ number ເນາະ, ໃສ່ບ່ອນນີ້ເທົ່າ ແລ້ວກໍຄລິກໃສ່ບ່ອນນີ້ ເອົາເຊມິໂຄລອນມາໃສ່ເນາະ, ໃຫ້ພິມຢູ່ນີ້ວ່າ math ເນາະ, ພິມຄຳວ່າ math dot round ເນາະ, ໂອ້ round ເປີດວົງເລັບເນາະ, ຄຳວ່າ number ຄຳວ່າ number ແລ້ວປິດວົງເລັບເນາະ, ມັນຈະເຫັນໃນລັກສະນະນີ້ເນາະ, ມັນຈະເປັນໃນລັກສະນະນີ້, ແຕ່ວ່າມັນຍັງບໍ່ມີເປີເຊັນເທື່ອເນາະ. ອັນນີ້ເຮົາຢາກໃຫ້ມັນມີເປີເຊັນເດ້, ເຮົາຈະມາພິມໃສ່ບ່ອນນີ້ຄືເກົ່າເນາະ. ເອົາໂຕໃດກໍໄດ້ເນາະ, ເຮົາຈະເອົາໂຕ F ກໍໄດ້ເນາະ, ຈະເອົາໂຕ F ກໍໄດ້ F ນ້ອຍ F ໃຫຍ່ກໍໄດ້ເນາະ. ຫຼັງຈາກນັ້ນໃຫ້ໂຕອອກໜ້ອຍໜຶ່ງເນາະ, ແລ້ວມາວາງເອົາເຊມິໂຄລອນໃສ່ຢູ່ນີ້ ແລ້ວຂຽນຄຳວ່າ F ບວກໃຫ້ ເປີດວົງຢືນ ແລ້ວເອົາເປີເຊັນມາໃສ່ ແລ້ວເປີດວົງຢືນ ແລ້ວກົດ Enter ໄປເນາະ, ຈະປາກົດເປີເຊັນຢູ່ນີ້ອອກມາໃນລັກສະນະນີ້ເນາະ. ເຮົາຈະມາລັນເບິ່ງ ມັນຈະປາກົດຕົວນີ້ 100 ເປີເຊັນເລີຍເນາະ, ຈັດຕາມເຮົາຕ້ອງການເນາະ, ຈັດໄວ້ ຕົວນີ້ຈັດໄວ້ຕາມຄວາມຕ້ອງການຂອງເຮົາ. ກໍຖືວ່າສຳເລັດພຽງເທົ່ານີ້ເນາະ ໃນການທຳຕົວເລກໃຫ້ໝູນຕາມຂອບຕົວນີ້ເນາະ, ຖືວ່າສຳເລັດພຽງເທົ່ານີ້. ຂໍຂອບໃຈໃນການຕິດຕາມຮັບຊົມ.